ສາຍພູທີ່ແນມເຫັນຄືສາຍພູນາງມ່ານເດ້ພີ່ນ້ອງເອີຍ ແລະ ສາຍພູຟາກນັ້ນຄືສາຍພູຟາກປະເທດຫວຽດນາມພຸ້ນເດ້ຫັ້ນໃດ ພຸ້ນ ສຸດຍອດລະ ປຶ້ຍ ຈຸດນີ້ມີນ້ຳບາດານ ແຕ່ວ່າຄືບ່າວລັດໄດ້ເວົ້າໄປແລ້ວ ທົ່ວປະເທດລາວນີ້ ທຸກຊຸມຊົນ ທຸກຊົນນະບົດ ເຂົາຕ້ອງໄປເຈາະບໍ່ບາດານໃຫ້. ອັນນີ້ຄືພໍ່ຄ້າແມ່ຄ້າເພິ່ນມາຂາຍເຂົ້າຕົ້ມຂະໜົມ ແລ້ວກະຮັບຊື້ຂອງເກົ່າໄວ້ນຳນີ້. ອັນນີ້ຜູ້ສາວມາຊື້ຂະໜົມອັນນີ້ ນີ້ຜູ້ສາວນ້ອຍກະມົນແກັດນີ້ ຫູອາຍແລ້ວເນາະ. ເຮີ້ຍ ເປັນຫຍັງແດ່ຫຳ? ບໍ່ ດິນກະປ໋ອງອີກ ອອກມາແຕ່ງານດອງ. ອໍ ໂທ້ ເບິ່ງດີກວ່ານີ້. ຢ່າຄືຄົນຫວຽດເນາະ ຫຸ່ນດີເນາະ. ສາວຫວຽດທັງພີ້ ຫຸ່ນດີ ຢ່າຄືຄົນຫວຽດເນາະ ຢູ່ແຖວນີ້ເນາະ. ຄົນຕິດແຊດຄົນຫວຽດນາມນະ ຄົນແຖວນີ້ນະ. ຕິດແຊດຄົນຫວຽດນາມ. ວ້າວ ວິວທາງນີ້ແຮງງາມທຸກຄົນເລີຍ. ວ້າວ ເຮືອນຫຼັງນີ້ຕິດສາຍລາວຟ້າຢ່າງດີ ກັນຟ້າຜ່າໄດ້ຫັ້ນໃດ. ອໍ ຕ້ອງຂໍອະນຸຍາດເຈົ້າຂອງເຮືອນ ເຈົ້າຂອງບ້ານ ອີກກະຢາກນຳ. ລູກບໍ່ນີ້? ກ້ອນບໍ່? ກ້ອນບໍ່ນີ້? ອໍ ບັດຊວນເດີ. ກົກໝາກໄຮກຳລັງປູກ ແຕ່ວ່າສຸກແລ້ວນີ້ ມີໝາກສຸກນຳໄດ໋ທຸກຄົນເດ້. ເຂົານິຍົມປູກເຮັດເປັນຕົ້ນໄມ້ປະດັບນະ ແຕ່ວ່າຄົນລາວເດ້ ໂດຍສະເພາະແຖວໃນເມືອງສະຫວັນນະເຂດ ຫຼື ວຽງຈັນນີ້ ເຂົາຈະຖືວ່າເປັນຕົ້ນໄມ້ອັບປະມົງຄຸນ. ຄວາມເຊື່ອຕ່າງກັນ ເປັນພຽງຄວາມເຊື່ອເດ້ພີ່ນ້ອງເອີຍ. ຈະບໍ່ໄດ້ປູກໃນບ້ານໃນເຮືອນຕົ້ນໄຮນີ້ ແຕ່ວ່າຄົນຫວຽດນາມ ແລ້ວກໍຄົນຊົນເຜົ່າແຖວນີ້ນີ້ ເຂົານັບຖືເນາະ ເປັນຕົ້ນໄມ້ປະດັບທີ່ສວຍງາມ ມັນຈະໃຫ້ພຸ່ມໃຫ້ຮົ່ມດີ. ນີ້ຄືຄວາມເຊື່ອຂອງແຕ່ລະກຸ່ມຄົນ ແຕ່ລະທ້ອງຖິ່ນແຕກຕ່າງກັນໄປ. ປາໂທ້ ສຸດຍອດເລີຍ ບ້ານຫຼັງນີ້ກໍສຸດຍອດ ເຮືອນຫຼັງນີ້ ຂໍອະນຸຍາດ ສວຍໆໆໆ. ໂອ້ ເດີ່ນບ້ານລາວກະສຸດຍອດເລີຍ. ປາໂທ້ ທຸກຄົນ ເຮືອນຫຼັງໃຫຍ່ຄັກເລີຍ ງາມເລີຍເຮືອນຫຼັງນີ້ ຕັ້ງຢູ່ແຄມແມ່ນ້ຳເຊໂປນ. ໂອ້ ສຸດຍອດ ເຮັດບ່າວຈ່ອຍຊົນນະບົດລາວ. ນີ້ຄືຟືນ ວ້າ ຟືນເຂົາກອງເຕັມກອງໃຕ້ລ່າງເລີຍ ກອງໃຕ້ຖົນເລີຍ. ສຸດຍອດ ສຸດຍອດ. ຄື້ນອິນເຕີເນັດລາວນີ້ກໍໄດ້ຢູ່ຫວ່າງໂນ້ນຫວ່າງຫັ້ນ ແປກອີ່ຫຼີ ບ່າວລັດກໍມາໄກປານນີ້ຍັງມີເສີຍ ແຕ່ມີບ່ອນໂນ້ນບ່ອນດຽວຫັ້ນແຫຼະ ລົງໄດ້ໂນ້ນຫັ້ນກໍແລ້ວເລີຍ ບໍ່ມີສັນຍານເລີຍທຸກຄົນເອີຍ. ໂທ້ ຟືນນີ້ ຟືນໄມ້ອັນນັ້ນເດ້ນີ້ ໜ້າຈະໄມ້ອັນຢູ່ອັນນັ້ນ ຢູ່ພູໂຕນີ້ນີ້ ເພາະວ່າບ່າວລັດສັງເກດເຫັນວ່າ ບໍ່ມີບ່ອນໃດທີ່ມີໄມ້ນອກຈາກພູເລີຍເນາະ ແຕ່ກະຍັງມີບາງສ່ວນຊື່ ຈະມີແຕ່ກົກກ້ວຍສ່ວນຫຼາຍ. ວ້າ ຕະກົກມະພ້າວ ເຮືອນຫຼັງນີ້ສຸດຍອດເລີຍ ສວຍໆໆ ພຸ້ນນະ. ເພິ່ນນິຍົມປູກຕົ້ນໄມ້ໄຮນີ້ທຸກຄົນ ໄປແຖວໃດກໍເຂດນີ້ນີ້ ບ້ານໃດກໍມີໝົດ. ນີ້ ໝາກໄຮກຳລັງເປັນນີ້ ກຳລັງເປັນເລີຍ. ໂອ້ ສຽງນົກເຂົາຂັນ ກຣູກຣູ ກຣູກຣູຢູ່ ກໍໄດ້. ອັນນີ້ຕົ້ນໝາກຢາງນີ້ ຕົ້ນໝາກຢາງເນາະ. ບໍ່ ເຮົາໄປນີ້ກໍໄດ້ບໍ່? ອອກນີ້ໄດ້ເລີຍເນາະ. ເຮົາຊິໄປຊາຍແດນວິໄລນີ້. ຜີແລ້ວເນາະ. ເຈົ້ານັບຖືຜີບໍ່? ເຈົ້ານັບຖືຜີບໍ່? ເຈົ້າບໍ່ຮູ້ຄຳລາວປານໃດ. ມັນບໍ່ຮູ້ຄຳລາວປານໃດ. ຮູ້ບໍ່ຫຼາຍ ຮູ້ພາສາລາວ. ຮູ້ຫວຽດຫຼາຍເນາະ. ຮຽນ ຮຽນ ບໍ່ຮູ້ແມ່ນອອກ. ກັບພາສາຫວຽດນີ້ໄດ້ເລື່ອງເນາະ. ອໍ ເຈົ້າຮຽນຈົບພາສາຫວຽດຫ້ອງ ປໍ ໃດເຈົ້າ? ປໍ 6 ແລ້ວກໍອອກ. ປໍ 6 ວ້າ ຮຽນຢູ່ຫວຽດ ປໍ 6 ເນາະ. ຖືວ່າເປັນ ເວລາອ່ານເປັນຂຽນໄດ້ເປັນພາສາຫວຽດເນາະ. ໄດ້. ອ່ານໄດ້ຂຽນເປັນ. ວ່າພາສາລາວເດ້? ພາສາລາວຍັງບໍ່ຮູ້ ຍັງບໍ່ຮູ້ເລີຍເນາະ. ອໍ ອໍ ຮຽນຢູ່ ຮຽນຢູ່ ຮຽນຢູ່ມະຫາດນີ້. ເອີ ຢູ່ບ້ານມະຫາດ. ຮ້ອນຮອກຫຍັງ? ໄດ້ ປໍ 2 ແມ່ນ ປໍ 2 ເນາະ. ຢ່າແລ້ວ. ອໍ ແຕ່ວ່າບໍ່ສ່ຳພາສາຫວຽດເນາະ. ພາສາຫວຽດຈະຮູ້ໄດ້ ຂຽນເປັນ. ຂຽນມັນເປັນ. ອ່ານກໍອອກ. ອໍ ເຮືອນເຈົ້າບໍ່ຫຼັງນີ້ນະບ່າວ? ນີ້ ຫຼັງນີ້. ໂອ້ ເຮືອນໄມ້ຫຼັງໃຫຍ່ເນາະ ເຮືອນໄມ້ແປ້ນ ບໍ່ທຳມະດາເດ້ນີ້. ເຮັດສວນກ້ວຍກວ້າງຢູ່ບໍ່? ກ້ວຍ ປະຫຼຽດນະ ກວ້າງຢູ່ບໍ່? ຫຼາຍ ຫຼາຍເນາະ. ໂອ້ ປາໂຕ ສ່ວນຫຼາຍເດ້ ໃຜກໍຂາຍກ້ວຍ ຂາຍກ້ວຍ ຂາຍມັນຢູ່ແຖວນີ້ເນາະ ປວງເນາະ. ປວງ ປວງນາຕົ້ນນະ. ມັນຕົ້ນ. ພາສາໄທເອີ້ນມັນສຳປະຫຼັງ. ໄທແລນ ໄທລານວ່າມັນສຳປະຫຼັງ. ລ້ຽວໄປປວງ ລ້ຽວບລູໄປປວງ ລ້ຽວຄືກືນີ້ໄປມັນຕົ້ນ. ພາສາຕ່າງກັນ. ໂຕ ຍັງສຸດແລ້ວບໍ່ບ້ານນີ້? ບ້ານອັນນ່າ ບ້ານຫົກລາວນີ້ໝົດເທົ່ານີ້ບໍ່? ໝົດເທົ່ານີ້ ໝົດເທົ່ານີ້ແລ້ວເນາະ. ໂດຍ ໂດຍ ໂດຍ. ເອົາ ໂຮງຮຽນນະໄປຮຽນຢູ່ມະຫາດເນາະ. ຮຽນຢູ່ມະຫາດ. ວັດລະບໍ່ມີແລ້ວ ວັດເນາະ. ບໍ່ມີໄຟຟ້າແລ້ວ. ບໍ່ມີໄຟຟ້າບໍ່? ອໍ ບ້ານມະຫາດລະມີໄຟຟ້າຢູ່ ຢູ່ເທິງນັ້ນມັນມີ. ຢູ່ເທິງມີ. ຊ່ຳບ້ານເຮົາຍັງບໍ່ມີ. ຢູ່ແຖວເຮືອນເຈົ້າບໍ່ມີເນາະ. ສະເພາະບໍ່ເຫັນສາຍໄຟ ແຕ່ຢູ່ເທິງຫັ້ນມີ. ເທິງມີ ຊ່ຳບ້ານເຮົາ. ບ້ານກຳລັງຕັ້ງໃໝ່ບ້ານນີ້ເນາະ. ຈັກປີໄດ້ແລ້ວບໍ່? 10 ປີຈະມາຕັ້ງເຮືອນຢູ່ນີ້? ນີ້ບໍ່ຮອດໄດ້ປີໜຶ່ງແຫຼະ. ຫາກໍໄດ້ປີດຽວເນາະ. ອໍ ເສົານີ້ ເສົານີ້ຊື້ມາແຕ່ຫວຽດເດ້ ເສົານີ້ເນາະ. ຊື້ຢູ່ຫວຽດ. ນີ້ອັນ ໂປ້ມນ້ຳນີ້ ເອົາອັນໄຟຢູ່ໃສ ໂປ້ມນ້ຳອະ? ນີ້ຫວຽດ ໄຟຢູ່ໃສ? ຮະ? ລາວເຮັດບໍ່? ອໍ ນີ້ມີນ້ຳບາດານ ບໍ່ບາດານຂະແໜດນັ້ນ ເອົາໄຟຢູ່ໃສໂປ້ມ? ໃສ່ຈັກ ໃສ່ຈັກບໍ່? ອໍ ໃສ່ຈັກເລີຍ. ໂອ້ ໂອ້ ແທ່ງນ້ຳ ໃສ່ເສົາແບບນີ້ເລີຍ ແທ່ງນ້ຳເນາະ. ໂອ້ ສະຕາດຈັກໄຟຟ້າ. ບໍ່ມີ. ໂອ້ ແທ່ງນ້ຳມັນເຮັດຄັກເນາະ ສະໄຕຫວຽດໆ ມີເຮືອ ເຮືອບັງຈອງເນາະ ໂອ້ນ. ອໍ ຫຍັງນີ້ ເລົ້າເຂົ້າບໍ່ນີ້? ໂອ້ ບັກຍອມດົກພິລຶກເລີຍ. ຟັງເພງລາວ ບໍ່ຮຽນໜັງສື ຮຽນແຕ່ຟັງເພງລາວ ເຈົ້າໄດ້ໝົດເລີຍ. ທ່ານ້ຳທີ່ສຳຄັນ ຫຼືວ່າທ່າເຮືອທີ່ສຳຄັນຂອງໝູ່ບ້ານ ຂອງຊຸມຊົນເນາະ. ເຮືອກຳລັງລຳລຽງຜູ້ໂດຍສານຢູ່ຟາກໝ່ອງນັ້ນ ດຽວເຂົ້າມາຟາກໝ່ອງນີ້. ນີ້ຢູ່ຈຸດໝ່ອງລຸ່ມ ຄືບ່ອນເອົາເຄື່ອງເອົາຂອງ ເອົາລົດຈັກ ລົດມໍເຕີໄຊຂຶ້ນເຮືອນີ້ ຈຸດນີ້ ນີ້ກຳລັງຮັບຜູ້ໂດຍສານໜຶ່ງຄົນ ແລ້ວກະລົດຈັກ ລົດມໍເຕີໄຊໜຶ່ງຄັນຢູ່ຟາກນັ້ນ ກຳລັງຂັບມາແລ້ວ. ເປັນເຮືອທີ່ວ່າໃຫຍ່ສົມຄວນ ເຮັດໂດຍແຜ່ນໂຍມ ຫຼືວ່າອາລູມິນຍມ ຜະລິດຈາກຣັນເວເຄື່ອງບິນ ແຕ່ສະໄໝສົງຄາມໂລກຄັ້ງທີສອງກໍວ່າແມ່ນເນາະ ຫຼືວ່າສົງຄາມໃນຫວຽດນາມ ສົງຄາມລັບໃນຫວຽດນາມ ທີ່ຫຼາຍຄົນມັກເອີ້ນກັນຫັ້ນນະ. ຣັນເວເຄື່ອງບິນຂອງສະຫະລັດອາເມລິກາເອົາມາເຮັດແຕ່ກີ້ແຫຼະ ມາຕົກສະໄໝນີ້ແຫຼະ ເຂົາເອົາມາເຮັດເຮືອອາລູມິນຍມ. ເຮືອກຳລັງແລ່ນເຂົ້າມາຫາຝັ່ງເບື້ອງນີ້ ມີຜູ້ໂດຍສານໜຶ່ງຄົນ ແລ້ວກໍມໍເຕີໄຊໜຶ່ງຄັນ. ລົດນີ້ກໍເປັນລົດທີ່ວ່າຜະລິດຢູ່ປະເທດຫວຽດນາມເດ້ ຊື່ລົດວ່າວິນເນີເອັກ ທຸກຄົນເອີຍ. ຢູ່ລາວນີ້ກໍຍັງບໍ່ທັນໄດ້ນຳເຂົ້າມາຂາຍ ແລ້ວກໍຢູ່ໄທ ໄທກໍບໍ່ທັນໄດ້ນຳເຂົ້າມາຂາຍ. ຄວາມແຮງ 150 ຊີຊີ. ແລ່ນໄດ້ປະມານ 140 ນີ້ແຫຼະ ຄວາມໄວ ທຳຄວາມໄວໄດ້ປະມານ 140 ກິໂລແມັດຕໍ່ຊົ່ວໂມງ ແຮງທີ່ສຸດ. ສ່ວນຫຼາຍຄົນແຖວນີ້ເຂົານິຍົມໃຊ້ກັນ ສຸດຍອດເລີຍ. ຕອນເຊົ້າທຸກຄົນເອີຍ ຖ້າມາຕອນເຊົ້ານີ້ ເຮົາຈະເຫັນເຂົາແກ່ກ້ວຍແກ່ຫຍັງລົງໄປນີ້ແຫຼະ ໄປຂາຍຢູ່ຟາກຫວຽດນາມ. ແກ່ກ້ວຍນີ້ ເອົາເງິນໃຫ້ກັນເລີຍ ໜ້າຈະປະມານ 10,000 ດົງ 10,000 ດອງ ເພາະວ່າບ່າວລັດເຄີຍຂ້າມມາຢູ່ທ່າໂຕລົມຫັ້ນ ຢູ່ບ້ານກະຕູບຫັ້ນ 10,000 ດອງ ຕໍ່ຄົນ ຕໍ່ລົດຈັກຄັນໜຶ່ງ ຄືເຮົາມາຄູ່ກັນແບບນີ້ເດ້ ເຮົາຕ້ອງຂີ່ລົດຈັກລົດມໍໄຊມາ ກໍເສຍ 10,000 ດອງ. ຖ້າກາງຄືນເຂົາຈະເກັບແພງ 20,000 ດອງ ຫຼືວ່າ 20,000 ກີບ. ແຮງຂະໜາດໃດ ເໝາະສົມຂະໜາດຂີ່ທາງອັນນີ້ນະ ຄວາມແຮງນີ້ ໂອ້ ສຸດຍອດເລີຍ. ຢັບ ນີ້ຄັນນັ້ນຂຶ້ນໄປ ຄັນນີ້ລົງໄປ ບາດນີ້ສະຫຼັບສັບປ່ຽນກັນເນາະ. ໝົດມື້ລະ 12 ຊົ່ວໂມງ 7 ໂມງແລງເຂົາກໍເລີກກັນແລ້ວ ກັບເມືອເຮືອນເມືອຊານ ຜູ້ບໍລິການຂ້າມເຮືອນີ້ນະ. ນີ້ຄືມັນສຳປະຫຼັງ ມັນຕົ້ນທີ່ພວມປູກໃໝ່ໆ ທ້າຍເດືອນເມສາແລ້ວຕອນນີ້. ທ່າມກາງພູເຂົາສວຍງາມເນາະ ແລະ ຂ້າງໜ້ານີ້ຄືປ່າອ້ອຍນີ້ ເຂົາປູກອ້ອຍນຳເດ້ບ້ານນີ້ ບ້ານພວກລາວນີ້. ບ່າວລັດບໍ່ຄິດວ່າເຂົາຊິປູກອ້ອຍເນາະ ແຕ່ວ່າບໍ່ຮູ້ວ່າເຂົາຊິຂາຍຢູ່ໃສເນາະ. ເດີນທາງມາໄກຕັ້ງໄກ ຫາກເຫັນບ້ານດຽວແລ້ວປູກອ້ອຍ ກວ້າງເດ້ສວນອ້ອຍເພິ່ນໄດ້ພຸ້ນ ສຸດສາຍຫູສາຍຕາເລີຍພີ່ນ້ອງເອີຍ. ພຸ້ນ ໂອ້ຍ ພຸ້ນນະ ພຸ້ນ ແລ້ວກະສວນກ້ວຍ ສວນກ້ວຍນີ້ແນ່ນອນຢູ່ແລ້ວ ທຸກໝູ່ບ້ານ ຂຶ້ນມາເຂດຈຸດຊົມກະໂຕມມະຫາດນີ້ ມາທາງບ້ານຮົກລາວ ໄປທາງກະແລງກຽງແດນວິໄລ ຕໍ່ເຂດເມືອງນອງ ລົງສູ່ລາວໃຕ້ ທຸກຄົນເອີຍ. ໂອ້ ປ່າມັນຕົ້ນລະນີ້ນະ ປ້າ ນີ້ກຳລັງຕິດຂຽວເນາະ ຈະໄດ້ມາອີກເດືອນ 7 ນີ້ ກໍເປັນປ່າແລ້ວແຫຼະແຖວນີ້. ທ່ານຜູ້ຊົມທຸກຄົນສັງເກດເຫັນວ່າໜ້າບ້ານເຂົາເຈົ້ານີ້ຈະປູກຕົ້ນກ້ວຍ ເຫັນບໍ່ ອ້ອມເລີຍ ທັງໜ້າບ້ານ ແລະກະທັງແຄມບ້ານ ຕົ້ນກ້ວຍອ້ອມເລີຍ. ເຫັນບໍ່ທຸກຄົນ ທຸກໆໝູ່ບ້ານ ທຸກໆບ້ານ ຄົນທີ່ວ່າຄ່ອນຂ້າງມີຖານະໜ້ອຍໜຶ່ງ ມີເງື່ອນໄຂກໍຈະຊື້ເອົາໄດ້ຫັ້ນເດ້. ຕົ້ນໄມ້ໄຮ່ມັນຍັງຊອກຍາກດຽວນີ້ນະ ຕ້ອງໄດ້ຊື້ເອົາ ຊື້ຢູ່ລາວພຸ້ນລະ ຊື້ຢູ່ແຖວເຊໂປນ ທາງພະລານເມືອງພີນພຸ້ນແຫຼະ ແລ້ວກໍເອົາມາປູກໂຊໜ້າບ້ານ ຕົ້ນໄມ້ໄຮ່ນະ. ແລ້ວກໍມັນເປັນໝາກສຸກແດງກໍຫຼົ່ນ ເຫັນນົກກະຈອກກະແຈກແລ້ວມາກິນ. ທຸກຄົນ ບ້ານຫຼັງນີ້ ເຮືອນຫຼັງນີ້ສວຍງາມຂະໜາດ. ຂໍອະນຸຍາດເຈົ້າຂອງບ້ານ ເຮືອນງາມ ງາມ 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 ຫຼັງໃຫຍ່. ຂາຍນ້ຳເມົາຢູ່ນີ້ ເຈ້ເດີນ້ຳບໍ່? ຂາຍນ້ຳຂາຍໃນ ຂາຍຈາມເອັນນ້ຳເນາະ. ອໍ ດຽວໄປເບິ່ງມີນ້ຳຫຍັງແດ່. ໂອ້ຍ ເສັ້ນທາງຂ້າງໜ້າທີ່ເຮົາຈະເດີນທາງໄປທຸກຄົນເອີຍ. ໂອ້ ແນມເຫັນສວນມັນຕົ້ນ ສຸດຍອດເລີຍ. ຂາເຢັນຈັກຊິວ່າຫຍັງ ຊູຊູກິ ຄ້າຍໆກັບໂຊນິກນີ້ແຫຼະທຸກຄົນ. ໂອ້ ງາມໆ ເທ່ໆ ລົດຂອງຍີ່ປຸ່ນ ນີ້ເດ້ ໂລໂກ້ມັນນີ້ ຄັນດຽວກັນກັບເຫັນຢູ່ອັນນັ້ນ ຢູ່ບ້ານຫ້ວຍຮອກ ແຕ່ວ່າຢູ່ບ້ານຫ້ວຍຮອກເປັນລຸ້ນເກົ່າຕອນນັ້ນ 10 ປີຄືຫຼັງ. ຕົວນີ້ຫາກອອກໃໝ່ໆ ແຕ່ນີ້ລຸ້ນໃໝ່ເນາະພໍ່ເນາະ ລຸ້ນໃໝ່ເລີຍນີ້ ແລ່ນນີ້ 150-60 ພຸ້ນໃດ໋. ບິດຈົນບິດເຂັມໄມ້ນີ້ກໍຫ້ອຍ ເອົາຄັກໆນະຄັບ. ເຂົາຈ້າງຄ່າຄ້ຳກາງນະ ບ່າວລັດເບິ່ງມື້ນັ້ນໄດ້ 180 ເຫັນບໍ່ບ່າວຈ້ອຍ? ເບິ່ງມື້ນັ້ນເຂົາຄ້ຳຂາກາງ ເຂົາບິດໃຫ້ເບິ່ງ ມັນຂຶ້ນເນາະ 180 ເຂັມໄມ້. ບັດອັນໝໍອັນນັ້ນ ວິນເນີເອັກຫັ້ນໄດ້ແຕ່ 140 145 ຕອນນັ້ນຫາ ໂຕນີ້ 180 ແຕ່ວ່າແລ່ນໂຕຈິງກະຊິໄດ້ຢູ່ປະມານ 160 ຄວາມໄວມັນກະສຸດຍອດແລ້ວ. ຄົນຫຼາຍເນາະ ຮົ່ມຄັກເນາະ ຕົ້ນໄມ້ຂີ້ເຫຼັກ. ເຮືອນຊົງໂມເດີນເນາະ ຫຼັງງາມຂະໜາດເລີຍຫຼັງນີ້ ແຕ່ຕົ້ນໄມ້ໄປຫຍ້າບັງນີ້ ມີຕົ້ນກ້ວຍສອງສາມຕົ້ນນີ້ບັງນຳ ແບັກກຣາວເປັນພູເຂົາສວຍງາມ. ສຸດຍອດ ສຸດຍອດ. ສວຍ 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 ສວຍ. ໂຕ ບາດແລ້ວເຂົາທາສີເດ ໂອ້ ງາມຄັກ. ໂອ້ ສຸດຍອດ ສວຍອີ່ຫຼີ. ໂຕ ງາມອີ່ຫຼີເຮືອນນີ້ເນາະ. ງາມບໍ່? ເຮືອນເຈົ້າບໍ່ບ່າວ? ບໍ່ແມ່ນ ບໍ່ແມ່ນເນາະ. ໂຕ ງາມບໍ່? ງາມ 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 ຍອມຮັບ. ມີບໍ່? ຢາກໄດ້ແບບນີ້ເດ. ໂອ້ ຄັກອີ່ຫຼີ ສອງຊັ້ນ ຊັ້ນລຸ່ມກໍກໍ່ ແຕ່ວ່າຈົ່ງເຮັດອັນນັ້ນ ບ່ອນຢູ່ເຢັນຢູ່ຫຍັງນຳເນາະ. ໂຕ ສຸດຍອດເດ້. ພຸ້ນທຸກຄົນເດ້ ຂໍອະນຸຍາດ ທາງຫຼັງກໍມີພູເຂົາເຊັ່ນເກົ່າເຊັ່ນເຄີຍ. ໂອ້ ເລິກ ຫຼັງງາມຄັກ ກຳລັງເຮັດໂຕນີ້ ຫຼັງນີ້ກຳລັງສ້າງ. ໂອ້ ສຸດຍອດເລີຍ ໜ້າຈະລ້ານກວ່າບາດພຸ້ນແຫຼະນີ້ ເປັນເງິນໄທເດ້. ສຸດຍອດ ສຸດຍອດ ບ້ານເສດຖີໃນຊົນນະບົດຂອງເມືອງເຊໂປນ. ສວນມັນຕົ້ນ ມັນສຳປະຫຼັງອັນນີ້. ນີ້ທຸກຄົນສັງເກດເຫັນບໍ່? ຕົ້ນກ້ວຍລ້ອມໆໜ້າບ້ານເລີຍ ສຸດຍອດເລີຍ. ໂຕ ຕົ້ນກ້ວຍນ້ຳວ້າ. ນີ້ທຸກຄົນ ປາໂຕ ນີ້ ມີແຕ່ຕົ້ນໄມ້ດູ່ຫຼາຍວ່າເດ້ນີ້ ຕົ້ນໄມ້ດູ່ຫຼາຍກັບຕົ້ນໄມ້ພະຍຸງ ເຂົາປູກປົນເປກັນເລີຍ ໜ້າບ້ານຂອງເຂົານີ້. ແລ້ວກໍມີຕົ້ນໄຜ່ນີ້ ໜໍ່ໄມ້ລ້ຽງນ້ອງເຂົາປູກຫັ້ນເດ້. ເຮືອນຢູ່ນີ້ສາມຫຼັງສີ່ຫຼັງຈຸ່ມນີ້ ນີ້ນະ ຮົ່ມເຢັນຂະໜາດ ຮົ່ມລື່ນຂະໜາດ ທຸກຄົນເອີຍ. ໄດ້ທີມງານເນາະ ແດດເນາະ ຮ້ອນເນາະ ແບບນີ້ແຫຼະ ຜະຈົນໄພແບບນີ້ແຫຼະ. ເບິ່ງທາງຫຼັງນີ້ກໍສຸດຍອດເລີຍ ມີແຕ່ສວນມັນຕົ້ນ ມັນສຳປະຫຼັງ ສວນກ້ວຍຢູ່ພູພຸ້ນ. ຄັກຫຼາຍ ຄັກຫຼາຍ ມີໜອງປາເດ້ບ່ອນຫັ້ນນະ ນີ້ນະ ໜອງປາຕັນຫ້ວຍຕັນຫຍັງຄັກແລ້ວເວີຍນີ້ ປານີ້ສຸດຍອດເລີຍ ປານະ ໃຫຍ່ໄວ ໜອງທຳມະຊາດແບບນີ້ນະ. ເອົາ ທຸກຄົນເອີຍ ວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ເນາະ ເຈີກັນວິດີໂອຖັດໄປ ໝູ່ບ້ານຖັດໄປເນາະ ຄືໝູ່ບ້ານກະແລງປາໄຊ ແລ້ວກໍກະແລງນາ ບ້ານຈຽງ ກະແລງຈຽງ ແດວິໄລ ຕະເປາະຕານຕີບພຸ້ນແຫຼະ ບ້ານທາງໜ້າພຸ້ນແຫຼະທຸກຄົນເອີຍ. ເຮົາຈະເດີນທາງກັນຕໍ່ເນາະ. ຝາກທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ ຢຽບ ຊິງເປັນຊິງເລີຍເວີຍ.